ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະໜັບສະໜູນໂດຍ ລາວສະກາຍເວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ ກັບທີມງານລາຍການທ່ຽວແດນເມືອງຊຽງ ອອກອາກາດທາງສະຖານີໂທລະພາບທ້ອງຖິ່ນແຂວງຊຽງຂວາງ ທຸກໆວັນເສົາຂອງແຕ່ລະອາທິດ. ຖືວ່າທາງທີມງານຂອງພວກເຮົາຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວ ແລະ ພາທ່ານໄປຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ. ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ເມືອງໝອກ ແລະ ຈະພາທ່ານມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດອີກແຫ່ງໜຶ່ງເນາະ, ຈຸດທີ່ຂ້າພະເຈົ້າຢືນຢູ່ນີ້ ແລະ ຈະພາທ່ານນັ້ນໄປພົບກັບທ່ານ ດວງສີ ສໍສະຫວັນ ຮອງຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໝອກ ຜູ້ຊີ້ນຳວຽກງານທ່ອງທ່ຽວ ຈະມາໃຫ້ຮູ້ກ່ຽວກັບສະຖານທີ່ແຫ່ງນີ້ເນາະ ວ່າເພິ່ນຈະມີການແຜນພັດທະນາສະຖານທີ່ທ່ອງທ່ຽວແຫ່ງນີ້ຄືແນວໃດແດ່ ແລະ ຈະມາຮູ້ຈັກກ່ຽວກັບສະຖານທີ່ແຫ່ງນີ້ເນາະ ວ່າຈະເປັນຄືແນວໃດ. ສະນັ້ນເຮົາໄປພົບກັບເພິ່ນພ້ອມກັນເລີຍ. ເຈົ້າ ສະບາຍດີອ້າຍ. ເຈົ້າ ສະບາຍດີ. ສະບາຍດີເນາະ. ເຈົ້າ ວ່າຊັ້ນຢາກໃຫ້ອ້າຍເລົ່າເຖິງການພັດທະນາການທ່ອງທ່ຽວຢູ່ເມືອງໝອກຂອງພວກເຮົານີ້ເປັນຄືແນວໃດ? ເຈົ້າເນາະ ການພັດທະນາແຫຼ່ງທ່ອງທ່ຽວຢູ່ເມືອງໝອກຂອງພວກເຮົານີ້ແມ່ນມັນມີຢູ່ຫຼາຍຈຸດເນາະ ທີ່ວ່າພວກເຮົາໄດ້ກະກຽມພັດທະນາເນາະ ເພື່ອເປີດຮັບໃຊ້ບໍລິການຢູ່ໃນພາຍໃນເມືອງເຮົານີ້ ໂດຍສະເພາະມັນແມ່ນຕາດທີ່ວ່າເຮົາເຫັນຢູ່ປັດຈຸບັນນີ້ ຫຼືວ່າແມ່ນຕາດເປີ້ເນາະ ແຕ່ວ່າ ແມ່ນແຫຼະ ແຕ່ວ່າທີ່ໄປທີ່ມາຂອງມັນ ໂຕນີ້ແມ່ນນຳ ຮ້ອງຊື່ຕາດເປີ້ນີ້ແມ່ນຮ້ອງຕາມຊື່ຂອງບ້ານເນາະ ເພາະວ່າບ້ານນັ້ນເປັນບ້ານທົ່ງເປີ້ ເວລານັ້ນມັນ ຖ້າເຮົາໄດ້ຮ້ອງຕາດໂຕນີ້ແມ່ນຕາດເປີ້ ແຕ່ວ່ານ້ຳທີ່ໄຫຼລົງຈາກຕາດມາສູ່ຕາດນີ້ແຫຼະແມ່ນເພິ່ນຮ້ອງວ່ານ້ຳຍາວເນາະ. ປັດຈຸບັນນີ້ເຮົາໄດ້ເອີ້ນຮ້ອງວ່ານ້ຳຍາວ ແລ້ວໄຫຼລົງມາສູ່ຕາດນີ້ເພິ່ນຮ້ອງຕາມຊື່ບ້ານຫັ້ນເນາະ. ແຕ່ວ່າແຜນພັດທະນາຂອງເມືອງຂອງພວກເຮົາ ພວກເຮົາໄດ້ກຳນົດຫຼາຍຈຸດເນາະ ຄືວ່າເປັນແຫຼ່ງທ່ອງທ່ຽວຂອງເມືອງຫັ້ນນະ ເຮົາໄດ້ກຳນົດເປັນແປດແຫຼ່ງທ່ອງທ່ຽວທີ່ສຳຄັນຫັ້ນນະ ທີ່ວ່າເຮົາກຽມຈະເປີດໃນຕໍ່ໜ້າຫັ້ນນະ. ແຕ່ວ່າຕາດໂຕນີ້ເຮົາກະກຽມສຸມໃສ່ຈະພັດທະນາ ຄາດວ່າ ກະວ່າເດືອນ 11 ນີ້ເນາະ ຈະໃຫ້ໄດ້ເປີດໃຊ້ບໍລິການ ເພາະຕາດໂຕນີ້ຫັ້ນມີນັກທຸລະກິດເພິ່ນມາປະກອບເອກະສານ ເພື່ອກະກຽມ ເພິ່ນຈະຄາດກະວ່າເພິ່ນວ່າເດືອນ 11 ນີ້ເພິ່ນຈະໃຫ້ໄດ້ເປີດນຳໃຊ້ບໍລິການໃຫ້ນັກທ່ອງທ່ຽວຂອງພວກເຮົາທັງພາຍໃນ ແລະ ທັງຕ່າງປະເທດ ທີ່ວ່າໄດ້ເຂົ້າມາທ່ຽວມາຊົມຫັ້ນເນາະ ແລ້ວມັນມີຄືແນວນັ້ນເນາະ. ສະຫຼຸບລວມແລ້ວກໍຄືຕາດນີ້ເປັນຕາດເປີ້ເນາະ ຕາດເປີ້ ເອີ້ນຊື່ ແມ່ນແຫຼະ ຕາມຊື່ຂອງບ້ານ ເຈົ້າ ແຕ່ວ່າແມ່ນ້ຳນີ້ຈະເປັນແມ່ນ້ຳຍາວ ແມ່ນແຫຼະ ແລ້ວແມ່ນ້ຳນີ້ໄຫຼມາແຕ່ກະເລີຍາຍ? ແມ່ນ້ຳນີ້ມັນໄຫຼມາຈາກສາຍພູຫຼວງເນາະ ສາຍພູຫຼວງທີ່ວ່າເປັນເຂດແດນເຊື່ອມຕໍ່ລະຫວ່າງປະເທດລາວ ແລະ ປະເທດ ສສ ຫວຽດນາມເນາະ ມັນຈະ ໄຫຼມາຈາກສາຍພູຫຼວງ. ເຈົ້າ ແລ້ວ ເຈົ້າ ເອີ້ນວ່າປັດຈຸບັນຍັງບໍ່ທັນໄດ້ເປີດບໍລິການເທື່ອເນາະ. ເຈົ້າ ເຈົ້າ ແຕ່ວ່າຖືວ່າປັດຈຸບັນນີ້ຖືວ່າຍັງບໍ່ທັນໄດ້ເປີດເນາະ. ເຈົ້າ ມີແຕ່ວ່າຍັງກະກຽມ ຜູ້ທີ່ວ່າເພິ່ນມາສຳປະທານ ຜູ້ເພິ່ນກະກຽມຫັ້ນ ເພິ່ນຍັງກະກຽມພັດທະນາເນາະ ເພື່ອເຮັດໃຫ້ຜູ້ທີ່ມາຊົມໃຊ້ບໍລິການນີ້ມັນໄດ້ຮັບຄວາມສະດວກຫຼາຍຂຶ້ນຫັ້ນນະເນາະ. ເພາະວ່າເສັ້ນທາງນີ້ເພິ່ນກໍຍັງບໍ່ທັນໄດ້ປັບປຸງປົວແປງກັນເລີຍ ເພາະວ່າເພິ່ນກະກຽມ ເພິ່ນກຽມເຊື່ອວ່າຊິປັບປຸງສະຖານທີ່ນີ້ໃຫ້ມັນ ນັກທ່ອງທ່ຽວທີ່ວ່າເຂົ້າມາທ່ຽວຊົມ ມັນມີຄວາມສະດວກເນາະ ການໄປການມາ ເພື່ອຮັບປະກັນຄວາມປອດໄພຫັ້ນນະ. ມີບາງບ່ອນມັນຍັງມີຄວາມຫຍຸ້ງຍາກເນາະ ມີບ່ອນມື່ນ ບ່ອນອັນນ່າ ທີ່ວ່າເຮົາໄປກໍຍັງພົບຄວາມຫຍຸ້ງຍາກຢູ່ ເພິ່ນຊິຄ່ອຍປັບປຸງໄປເທື່ອລະເລັກລະນ້ອຍ ແລ້ວຮອດເດືອນ 11 ນີ້ ເພິ່ນຄາດກະວ່າເດືອນ 11 ນີ້ເພິ່ນຈະເປີດກ່ອນບຸນກິນຈຽງຂອງເຜົ່າມົ້ງຫັ້ນເນາະ. ແຕ່ວ່າເຖິງວ່າຍັງບໍ່ທັນເປີດເປັນແຫຼ່ງທ່ອງທ່ຽວເນາະ ແຕ່ວ່າຜ່ານມານີ້ມີນັກທ່ອງທ່ຽວ ຫຼືວ່າແຂກມາທ່ຽວບໍ່? ເຈົ້າ ອັນນີ້ແມ່ນອັນນ່າ ນັກທ່ອງທ່ຽວທີ່ວ່າມາທ່ຽວນີ້ກໍມີຈຳນວນຫຼາຍເນາະ ແຕ່ວ່າມາສ່ວນຫຼາຍຈະເປັນນັກທ່ອງທ່ຽວທີ່ອັນນ່າ ມາທ່ຽວນີ້ຈະເປັນຄົນພາຍໃນນີ້ເນາະ ເພາະວ່າມີຈຳນວນຊາວໜຸ່ມ ໄວໜຸ່ມທີ່ວ່າຂຶ້ນມາ ເຂົາເຈົ້າມາພັກຜ່ອນ ມາທ່ຽວຊົມຕາມທຳມະຊາດທີ່ວ່າມັນ ຕາດນີ້ມັນເປັນຕາດທີ່ສວຍສົດງົດງາມເນາະ ຄູ່ບ່າວສາວເຂົາເຈົ້າມັກພາກັນມາທ່ຽວມາເບິ່ງຫັ້ນນະເນາະ. ຈຸດພິເສດຂອງຕາດນີ້ເນາະ ມັນຈະເປັນຕາດທີ່ວ່າມີຄວາມຍາວຫຼາຍເນາະ ຍາວປະມານ 1 ກິໂລແມັດເລີຍເນາະ ຕັ້ງແຕ່ຫົວຕາດລົງໄປ ມັນຈະມີສາມພັກເນາະ. ອັນນີ້ເປັນຈຸດທີ່ໄທເຮົາຢູ່ປັດຈຸບັນນີ້ແມ່ນພັກທຳອິດນີ້ນະເນາະ ລົງຕໍ່ໄປຫັ້ນມັນຈະມີອັນນ່າ ສອງພັກຕໍ່ໄປຫັ້ນ ແຕ່ວ່າປັດຈຸບັນທີ່ວ່າໄທເຮົາມາມື້ນີ້ຫັ້ນເນາະ ຖືວ່າໄທເຮົາມາຖືກອາກາດບໍ່ດີແດ່ເນາະ ຖືກຝົນຕົກ ນ້ຳນີ້ຈະບໍ່ສະອາດດີປານໃດເນາະ ເພາະວ່າມັນຖືກຝົນຕົກ ເພາະວ່າໄທເຮົາມາມື້ນີ້ຫັ້ນກໍຖືກຝົນ ລະດູຝົນແດ່ເນາະ ແລະ ເຮັດໃຫ້ຝົນຕົກແລ້ວນ້ຳມັນບໍ່ສະອາດປານໃດ ສີຂຸ້ນໆໜ້ອຍໜຶ່ງເນາະ. ແຕ່ວ່າປົກກະຕິນີ້ນ້ຳຈະໃສບໍ່? ນ້ຳນີ້ມັນຈະໃສສະອາດງາມດີເນາະ ເພາະວ່ານ້ຳນີ້ຢູ່ເບື້ອງເທິງນັ້ນ ມັນເປັນປ່າດົງໃຫຍ່ເນາະ ເປັນປ່າສະຫງວນແຫ່ງຊາດນະ ມັນເປັນປ່າດົງໃຫຍ່ໆ ມັນລົງມານີ້ ນ້ຳນີ້ສະອາດ ນ້ຳຈະໄຫຼຫຼາຍແນວນີ້ຕະຫຼອດປີເລີຍຫັ້ນນະເນາະ. ແລ້ວໃນນາມອ້າຍເປັນຜູ້ຊີ້ນຳວຽກງານທ່ອງທ່ຽວເນາະ ອ້າຍຢາກຮຽກຮ້ອງເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວສະຖານທີ່ທ່ອງທ່ຽວແຫ່ງນີ້ເປັນແນວໃດ? ເຈົ້າ ເນາະ ອັນນ່າ ຖ້າວ່າຕາດແຫ່ງນີ້ເນາະ ໄດ້ເປີດຮັບໃຊ້ບໍລິການແລ້ວເນາະ ຕໍ່ໄປທາງໜ້າຫັ້ນ ຂໍຮຽກຮ້ອງເຖິງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ ທີ່ວ່າທ່ານໃດສົນໃຈຢາກມາທ່ຽວມາຊົມ ກໍມາໄດ້ເນາະ ເພາະວ່າຕາດນີ້ມີຄວາມສວຍສົດງົດງາມເນາະ ແລ້ວກໍເສັ້ນທາງໄປມາມັນມີຄວາມສະດວກ ແລະ ມັນກໍເໝາະກັບເສັ້ນທາງ ມັນຕິດກັບເສັ້ນທາງລົງມາ ຫ່າງຈາກເສັ້ນທາງລົງມາປະມານ 5 ແມັດ ມັນກໍເຖິງອັນສະຖານທີ່ເລີຍເນາະ. ຫຼັງຈາກທີ່ວ່າແຂກມາທ່ອງທ່ຽວຊົມແລ້ວເນາະ ທ່ານ ອ້າຍຢາກຮຽກຮ້ອງໃຫ້ເຂົາເຈົ້າຊ່ວຍກັນອະນຸລັກປົກປັກຮັກສາສະຖານທີ່ທ່ອງທ່ຽວທາງດ້ານທຳມະຊາດແຫ່ງນີ້ ໃຫ້ຍັງຄົງຢູ່ກັບຊາວເມືອງໝອກຂອງພວກເຮົາເປັນແນວໃດ? ເຈົ້າ ຖ້າວ່ານັກທ່ອງທ່ຽວເຮົາມາເນາະ ຢາກຮຽກຮ້ອງຫັ້ນແຫຼະ ໝົດທຸກຄົນ ໃຫ້ຮັກສາຄວາມສະອາດ ຊ່ວຍເຫຼືອເຊິ່ງກັນແລະກັນເນາະ ແລະ ເລື່ອງເບື້ອງພາກລັດເຮົາກໍບໍ່ມີຫຍັງແລ້ວເນາະ ມີແຕ່ວ່າໃນອະນາຄົດທາງໜ້າຫັ້ນ ຢາກໃຫ້ທາງພາກລັດ ທາງເອກະຊົນ ທາງທຸກໆທ່ານທີ່ວ່າໄດ້ເຂົ້າມາທ່ຽວມາຊົມຫັ້ນແຫຼະເນາະ ຊ່ວຍເຫຼືອເຊິ່ງກັນແລະກັນ ຊ່ວຍພັດທະນາແຫຼ່ງທ່ອງທ່ຽວແຫ່ງນີ້ໃຫ້ມັນຮຸ່ງເຮືອງ ແລະ ໝັ້ນຄົງຕະຫຼອດໄປເນາະ. ແລ້ວໃນໂອກາດນີ້ກໍຕ້ອງຂໍຂອບໃຈກັບອ້າຍຫຼາຍໆເນາະ ເຈົ້າ ຂອບໃຈຫຼາຍໆທີ່ວ່າພາທາງທີມງານຂອງພວກເຮົາ ແລ້ວກໍພ້ອມກັບທ່ານຜູ້ຊົມມາຮູ້ຈັກສະຖານທີ່ແຫ່ງນີ້ເນາະ ຂໍຂອບໃຈຫຼາຍໆເດີ. ວ່າສະຖານທີ່ທ່ອງທ່ຽວແຕ່ລະບ່ອນມີຈຸດພິເສດ ແລະ ມີຄວາມແຕກຕ່າງກັນໄປ. ໂດຍສະເພາະກໍແມ່ນຕາດເປີ້ແຫ່ງນີ້ທີ່ທາງທີມງານຂອງພວກເຮົາພາທ່ານຜູ້ຊົມມາຮູ້ຈັກ, ເຊິ່ງວ່າຕາດແຫ່ງນີ້ຈະເປັນສາມຂັ້ນເນາະ. ຂັ້ນທີໜຶ່ງ ຄືໂຕທີ່ເຮົາເຂົ້າມາທຳອິດ ແລະ ໂຕທີ່ຂ້າພະເຈົ້າຢືນຢູ່ນີ້ຈະເປັນຈຸດທີສອງ ແລະ ຈຸດທີສາມນັ້ນກໍຄືຈະໄຫຼໄປຈະມີອີກຂັ້ນໜຶ່ງເປັນຈຸດທີສາມ, ແຕ່ວ່າທາງທີມງານຂອງພວກເຮົາພາທ່ານຜູ້ຊົມມາຮູ້ຈັກພຽງແຕ່ສອງຂັ້ນເນາະ, ເພາະວ່າການພັດທະນາແຫຼ່ງທ່ອງທ່ຽວແຫ່ງນີ້ຍັງບໍ່ທັນເຂົ້າເຖິງ, ການເຂົ້າມາກໍຖືວ່າມີຄວາມຫຍຸ້ງຍາກ ມີຄວາມສ່ຽງແດ່ເນາະ. ທາງທີມງານຂອງພວກເຮົາກໍຖືວ່ານຳສະເໜີໃຫ້ກັບທ່ານໄດ້ຮັບຊົມສອງຈຸດ, ແຕ່ວ່າຈຸດທີສາມຈະຖັດນີ້ລົງໄປອີກ. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ. ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ຍິນດີຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ ແລະ ຢ້ຽມຢາມແຂວງຊຽງຂວາງ ໃນໂອກາດປີທ່ອງທ່ຽວລາວ 2018 ຢ່າງສຸດໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ, ຖືວ່າມື້ນີ້ທາງທີມງານລາຍການທ່ຽວແດນເມືອງຊຽງຂອງພວກເຮົາ ພາທ່ານມາຮູ້ຈັກກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດຕາດເປີ້ ມືອງໝອກ ແຂວງຊຽງຂວາງແຫ່ງນີ້ເນາະ, ກໍຖືວ່າສະຖານທີ່ທ່ອງທ່ຽວແຫ່ງນີ້ຍັງບໍ່ທັນເປີດຢ່າງເປັນທາງການ, ແຕ່ທ່ານກໍສາມາດມາທ່ອງທ່ຽວ, ມາຫຼິ້ນ, ມາສຳຜັດກັບບັນຍາກາດດີໆແບບນີ້ໄດ້, ຮັບຮອງວ່າບໍ່ຜິດຫວັງຢ່າງແນ່ນອນ. ຖ້າເຮົາຈະລຸກຈາກນະຄອນເມືອງໝອກ ມາຮອດເຂດທາງວຽງ 24 ກິໂລແມັດ ແລະ ເຮົາຈະລຸກຈາກເຂດທາງວຽງມາບ້ານທົ່ງເປີ້ ປະມານ 4 ກິໂລແມັດເນາະ, ລວມທັງໝົດກໍຄືປະມານ 32 ກິໂລແມັດ. ທ່ານສາມາດມາທ່ອງທ່ຽວ ມາສຳຜັດກັບອາກາດດີໆແບບນີ້ໄດ້ເນາະ. ແລະ ດຳເນີນມາຮອດນີ້ ເວລາລາຍການຂອງພວກເຮົາກໍໃກ້ຈະໝົດແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ. ຂໍຂອບໃຈກັບລາວສະກາຍເວ ພ້ອມກັບສະມາຄົມຊື້ສັດຂາຍຊີ້ນແຂວງຊຽງຂວາງ ແລະ ທີ່ຂາດບໍ່ໄດ້ນັ້ນກໍຄື ທາງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໝອກ ທີ່ພາທາງທີມງານຂອງພວກເຮົາ ແລະ ທ່ານຜູ້ຊົມມາຮູ້ຈັກກ່ຽວກັບສະຖານທີ່ທ່ອງທ່ຽວຢູ່ພາຍໃນເມືອງໝອກແຫ່ງນີ້. ໃນອາທິດຕໍ່ໄປ ທາງທີມງານຂອງພວກເຮົາຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ລາໄປກ່ອນ, ສະບາຍດີ.